ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນທີ່ກຳລັງຮັບຊົມຢູ່ຕອນນີ້ເນາະ. ກໍສຳລັບຄລິບນີ້ທຸກຄົນກໍອາດຈະເຫັນໃນທີເຊີໄປແລ້ວເນາະ, ເຮົາກຳລັງຊິເດີນທາງໄປລີຜີ ຫຼືວ່າທີ່ທ່ອງທ່ຽວສົມພະມິດນັ້ນເອງເນາະ. ວັນນີ້ເຮົາກຳລັງຊິໄປນັ້ນເອງເນາະ, ເຮົາກໍຂ້າມຝັ່ງມາແລ້ວ. ຕອນນີ້ເຮົາກໍຢູ່ຫົວລອນເດດນັ້ນເອງເນາະ, ເຮົາກຳລັງຊິໄປຫາງຄອນນັ້ນເອງເນາະ, ຕ້ອງຂ້າມໄປດອນຄອນກ່ອນເນາະ ເຖິງຈະໄປເຖິງທີ່ທ່ອງທ່ຽວສົມພະມິດ ຫຼືວ່າຫຼີຜີນັ້ນເອງເນາະ ທີ່ທຸກຄົນເຫັນໃນທີເຊີຂ້າງໜ້າໄປເມື່ອສັກຄູ່ນີ້ເອງເນາະ. ມື້ນີ້ເຮົາກຳລັງຂີ່ລົດໄປນັ້ນເອງເນາະ, ກໍເປັນພາບບັນຍາກາດໂດຍລວມຂ້າງໆທາງທີ່ເຮົາໄດ້ເກັບພາບບັນຍາກາດໃຫ້ເບິ່ງນຳເຫັນນຳກັນເນາະ. ນີ້ກໍຄືບ້ານລອນເດດ ຫຼື ໂຮງຮຽນລອນເດດທີ່ທຸກຄົນຮູ້ຈັກເນາະ. ກະສຳລັບໃຜທີ່ຍັງບໍ່ເຄີຍມາເນາະ ກໍເບິ່ງຄລິບນີ້ເປັນຕົວຢ່າງໄດ້ເລີຍເນາະ. ຖ້າໃຜຢາກມາກະມາໄດ້ເນາະ ຕາມເສັ້ນທາງນີ້ບໍ່ອຶດເນາະ, ແຕ່ວ່າການທ່ອງທ່ຽວເຂົາກໍຄ່ອນຂ້າງຈະເຕີບໂຕເນາະ ແຖວບ້ານດອນເດດ ຫຼືວ່າດອນຄອນນີ້ເອງເນາະ. ການເດີນທາງກະບໍ່ຍາກເນາະ, ເປັນທາງແບບວ່າລາດຢາງຢ່າງດີເນາະ ຫຼືວ່າເທປູນຢ່າງດີເນາະ. ຕອນນີ້ເຮົາກຳລັງຊິຂ້າມຂົວຈາກລອນເດດໄປດອນຄອນນັ້ນເອງເນາະ. ນີ້ກໍຄືຂົວ ຫຼືວ່າສະພານຂ້າມດອນເດດໄປດອນຄອນນັ້ນເອງເນາະ. ມັນກະບໍ່ຍາກປານໃດເນາະ ປະມານ 600-700 ເມດນັ້ນເອງເນາະ ຫຼືວ່າອາດຊິໜ້ອຍສັ້ນກວ່ານັ້ນກໍບໍ່ຮູ້ເນາະ, ເຮົາກະຄາດເດົາເອົາເອງເນາະ. ຖ້າໃຜຮູ້ກໍຢ່າລືມມາຄອມເມັນໃຕ້ຄອມເມັນກັນໄດ້ເດີ. ນີ້ເຮົາກຳລັງມາຢຽບດອນຄອນກັນແລ້ວເນາະ, ກໍຄືຂ້າມສະພານມາ ກໍມາຮອດດອນຄອນກັນເລີຍເນາະ. ນີ້ກໍຄືເສັ້ນທາງທີ່ເຮົາກຳລັງໄປ, ຕ້ອງບອກວ່າທາງສະດວກສະບາຍ ລາດຢາງຕະຫຼອດທັງເສັ້ນເລີຍເນາະ. ຕ້ອງບອກວ່າຈະເລີນອີກດ້ານໃນການທ່ອງທ່ຽວເນາະ. ເຮົາກໍຂໍວາບໄປທີ່ເລີຍ. ພາຄົນງາມມາທ່ຽວພີ່ນ້ອງ, ຄົນງາມ ຄົນງາມເຮົາມາທ່ຽວ ມາເບິ່ງນ້ຳຕົກ. ໜ້າທີ່ບໍ່ມີນ້ຳຕົກແລ້ວມື້ນີ້ ນ້ຳແຫ້ງ ມັນແລ້ງໝົດແລ້ວ. ເບິ່ງແຕ່ກໍໄຜ່ກໍຍັງຕາຍເບິດ. ມາເບິ່ງຕອນນັ້ນ ຍັງມີໃບມີຫຍັງແດ່. ໂອ້ ມາຕອນນັ້ນມັນບໍ່ແມ່ນນ້ຳຕົກເນາະ ມັນນ້ຳໄຫຼ. ອັນນີ້ນ້ຳຕົກອີ່ຫຼີນີ້. ອັນນັ້ນເປັນຮ້ານອາຫານ. ຈະໄດ້ຄົນບໍ່ເຄີຍມາ ຮະ ຕື່ນເຕັ້ນເດ້ເນາະ ຄົນບໍ່ເຄີຍມານະ. ພີ້ໆ ທາງນີ້ ທາງນີ້ ໄປທາງນີ້ກ່ອນ. ຄົນບໍ່ເຄີຍມາກໍຕື່ນເຕັ້ນເດ້ເນາະ. ກູໄດ້ຂີ້ຄ້ານະ ກັບກັນບໍ່ໄດ້ກູ ນອນຢູ່ບ້ານພຸ້ນແຫຼະກູ. ຈຸດຖ່າຍຮູບເຂົາ ອັນນີ້ງາມຢູ່ ມາຕອນນັ້ນຢູ່. ຖ່າຍແຕ່ຄົນງາມຄົນນີ້ແຫຼະ ຄົນງາມກໍບໍ່ເຄີຍມານີ້. ເບິ່ງເດີພີ່ນ້ອງເດີ. ນ້ຳໃສດີໃສ. ເຮົາກໍມາຮອດກັນເປັນທີ່ລຽບຮ້ອຍເນາະ. ນີ້ກໍຄືຫຼີຜີ ຫຼືວ່າເກາະແກ່ງແຫຼ່ງນ້ອຍຂອງສົມພະມິດນັ້ນເອງເນາະ, ຈາກທີ່ຄົນຮູ້ຈັກໃນນາມການທ່ອງທ່ຽວ ຫຼືວ່າ ໃນຊື່ຂອງສົມພະມິດລີຜີນັ້ນເອງເນາະ. ສຳລັບໃຜທີ່ບໍ່ເຄີຍເຫັນ ບໍ່ເຄີຍມາໃນຊ່ວງນ້ຳລົດ ຫຼືວ່ານ້ຳຊ່ວງໜ້າແລ້ງນັ້ນເອງເນາະ ກໍຊິປະມານນີ້. ຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນ ເຮົາກໍເກັບພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງ. ຖ້າໃຜຢາກມາຍ່າງສະພານເບິ່ງວິວທິວທັດທີ່ສວຍງາມເນາະ ກໍເງິນໄທກໍຄົນລະ 500 ບາດເນາະ ກໍຕີເປັນເງິນລາວເອງໃນຊ່ວງນັ້ນເນາະ ວ່າຖືກຫຼືແພງ ຕ້ອງເບິ່ງກັນເນາະ. ນີ້ຄືພາບບັນຍາກາດທີ່ເຮົາເດີນບົນສະພານທີ່ສວຍທີ່ສຸດໃນປະເທດລາວນັ້ນເອງເນາະ. ຕ້ອງບອກວ່າເປັນຈຸດຊົມວິວ ຫຼືວ່າເດີນມາຊົມວິວໃນທີ່ຕ່າງໆໄດ້ເນາະ. ກະຖ້າໃຜຢາກມາຊົມວິວ ຫຼືວ່າຂີ່ສະດິງ ເຂົາກໍມີບໍລິການຂີ່ສະດິງເນາະ. ສຳລັບຂີ່ສະດິງກໍຄົນລະ 1000 ບາດຖ້ວນເລີຍເນາະ. ກໍຕ້ອງບອກວ່າໃຫ້ທຸກຄົນມາພິຈາລະນາເອົາວ່າຈະເດີນຫຼືໄມ່ເດີນກໍແລ້ວແຕ່ເນາະ. ສຳລັບໃຜທີ່ຢາກມາຊົມວິວໃນສັກຄັ້ງໜຶ່ງ ກໍຕ້ອງກຽມເງິນມາດ້ວຍເນາະ ທີ່ສຳຄັນເລີຍທີດຽວເນາະ ສຳລັບການມາເດີນວິວ ເດີນສະພານຊົມວິວນັ້ນເອງເນາະ. ກະສຳລັບໃຜທີ່ຢາກເບິ່ງ ບໍ່ເຄີຍມາ ບໍ່ເຄີຍເຫັນ ກະຢ່າລືມແຊ ຢ່າລືມມາຄອມເມັນໃຕ້ຄອມເມັນເນາະ ວ່າເປັນຈັ່ງໃດກັນແດ່. ເຮົາເກັບພາບບັນຍາກາດໂດຍລວມໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ກະຢ່າລືມໃຊ້ປຸ່ມມືແຊໃຫ້ເປັນປະໂຫຍດເນາະ ມັນກະບໍ່ໄດ້ເສຍເງິນຈັກຄຳເນາະ. ກະຢ່າລືມແຊ ລືມໄລ ລືມເປັນກຳລັງໃຈໃຫ້ເຮົາເນາະ ເຮົາຈະໄດ້ມີກຳລັງໃຈໃນການຖ່າຍຄລິບໄປອີກເລື້ອຍໆ ຫຼືວ່າຕໍ່ຍອດໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ ຫຼືວ່າທ່ານຜູ້ຊົມທຸກຄົນທີ່ກຳລັງຮັບຊົມຢູ່ເນາະ ເຮົາຈະໄດ້ມີໂອກາດ ຫຼືວ່າມີແຮງບັນດານໃຈເຮັດເລື້ອຍໆໄປນັ້ນເອງເນາະ. ວ່າບາງຄົນກໍອາດຊິເຄີຍມາຍ່າງເນາະ ແຕ່ອາດຊິບໍ່ເຄີຍເຫັນໃນມຸມສູງເນາະ. ມື້ນີ້ເຮົາກະມາຖ່າຍໃນມຸມສູງເປັນສ່ວນມາກໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າເຮົາກະໄດ້ມີອຸປະກອນໃນຖ່າຍມຸມສູງໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ຖ້າໃຜເບິ່ງຄລິບນີ້ກະຄືເກົ່າເນາະ ຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຊິບໍ່ພາດຄລິບໃໝ່ຂອງເຮົາເນາະ. ກະຕ້ອງບອກວ່ານ້ຳຕົກລີຜີນີ້ກະຂຶ້ນຊື່ໃນລາວໃຕ້ ຫຼືວ່າສີພັນດອນຂອງລາວນັ້ນເອງເນາະ ຫຼືວ່າບ້ານຂ້ອຍເອງນັ້ນເອງເນາະ. ກໍຕ້ອງບອກວ່າເປັນທີ່ທ່ອງທ່ຽວແຫ່ງໜຶ່ງທີ່ມາແຖວລາວໃຕ້ແລ້ວໄມ່ຄວນພາດເນາະ ຫຼືວ່າມາຫຼິ້ນມາທ່ຽວໃຕ້ ແລ້ວກະຕ້ອງມາຈຸດນີ້ໃຫ້ໄດ້ນັ້ນເອງເນາະ. ກໍເປັນຈຸດທີ່ສຳຄັນ ຫຼືວ່າຈຸດແຫ່ງປະຫວັດສາດອີກຈຸດໜຶ່ງສຳລັບການມາທ່ຽວຫຼີຜີ ນ້ຳຕົກຫຼີຜີນັ້ນເອງເນາະ ຫຼືວ່າສົມພະມິດທີ່ທຸກຄົນຮູ້ຈັກນັ້ນເອງເນາະ. ກະຢ່າງທີ່ທຸກຄົນເຫັນຢູ່ຂ້າງໜ້າເນາະ ກໍເປັນເກາະແກ່ງຫີນພູຜາມາກມາຍເນາະ. ສຳລັບການທີ່ມາດູໃນມຸມສູງ ທຸກຄົນອາດຊິເຄີຍມາຍ່າງຫຼິ້ນຍ່າງຫົວ ແຕ່ອາດຊິບໍ່ເຄີຍເຫັນວ່າມຸມສູງທີ່ເຮົາແນມລົງໄປມັນເປັນຈັ່ງໃດກັນແດ່ເນາະ. ກະຊິພາບປະມານນີ້ ກະພາບສາຍນ້ຳເລັກໆນ້ອຍໆ ສາຍເລັກສາຍນ້ອຍມາລວມກັນຈົນເປັນສາຍໃຫຍ່ເນາະ ຈົນເປັນຊື່ຂອງນ້ຳຕົກຫຼີຜີເນາະ. ຕ້ອງບອກວ່ານ້ຳຕົກຫຼີຜີນີ້ມີປະຫວັດຍາວນານນັ້ນເອງເນາະ. ຫຼີກໍຄືທີ່ລັກປາຂອງປະຊາຊົນ ຫຼືວ່າພີ່ນ້ອງບ້ານເຮົາເນາະ. ປະຫວັດຄຳວ່າຫຼີຜີ ເຮົາກໍບໍ່ແນ່ໃຈແນ່ນອນເນາະ ເພາະວ່າເຮົາກະເປັນລຸ້ນເລັກນັ້ນເອງເນາະ. ເຮົາກະເຄີຍໄດ້ຍິນຄຳວ່າຫຼີຜີນຳພໍ່ແມ່ພີ່ນ້ອງໝູ່ປ້ານ້າອາ ທີ່ເຄີຍເວົ້າໃຫ້ເຮົາຟັງເນາະ. ກະຄຳວ່າຫຼີຜີກໍທີ່ລັກປາຂອງຊາວບ້ານທີ່ຢູ່ລະແວກນີ້. ແຕ່ວັນໜຶ່ງຊາວບ້ານມາຍາມຫຼີ ເຫັນມີຄົນຜູ້ເສຍຊີວິດໄຫຼມາຕິດທີ່ຫຼີ ກໍເລີຍຕັ້ງຊື່ວ່າຫຼີຜີເນາະ. ກະອາດຂໍ້ມູນອາດຊິບໍ່ຕົງເປະ ແຕ່ວ່າກະເຄີຍໄດ້ຍິນແວ່ວໆມາເນາະ. ຢາກໃຫ້ທຸກຄົນໃຊ້ພິຈາລະນາໃນການຮັບຊົມຮັບຟັງເນາະ. ມາຫຍັງນີ້? ວິວແຫຼະ ມາຊົມວິວເດ້. ງາມບໍ່? ງາມເດ້. ຮ້ອນບໍ່ເດ້? ໄປນຳ ກໍຊົມວິວນີ້ແຫຼະ. ຮ້ອນບໍ່? ກໍມີອັນນັ້ນເດ້ ບໍ່ ໄປເບິ່ງເອງ. ຕົວນັ້ນຂ້າງນັ້ນມັນຫຼິ້ນນ້ຳໄດ້ ຕົວນັ້ນ ເອີ ໄປ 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 ໄປຫຼິ້ນນ້ຳ ໄປຫຼິ້ນນ້ຳ ໄປຫຼິ້ນນ້ຳ. ເຈົ້າບໍ່ໄປ ເຈົ້າຮ້ອນເນາະ. ຮ້ອນນະ. ເມືອອາບຢູ່ເຮືອນພຸ້ນ. ໄປອາບຢູ່ເຮືອນ ໄປກິນເຂົ້າກ່ອນແລ້ວຈັ່ງເມືອ. ຢ່າໄປ ຢ່າໄປອາບເດີ. ໄປອາບບໍ່? ພາມັນມາເທື່ອດຽວກໍພາມັນໄປ ມັນເບິດ. ຮະ? ໄປຫາງທອງ. ຫາງທອງ ໄປອາບນ້ຳບໍ່? ເມື່ອຍແຮງ. ເອີ ເມື່ອຍໃສ່ບໍ່? ເອີ ຊິໄປອາບນ້ຳ. ກໍສຳລັບຄລິບນີ້ກໍເລື່ອງລາວລາວປະມານເນາະ ໃຜດູແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ ເພື່ອຈະໄມ່ພາດຄລິບໃໝ່ຂອງເຮົາ. ສຳລັບຄລິບນີ້ກໍກາບສະບາຍດີສູ່ຜູ້ທຸກຄົນ ແລ້ວເຈີກັນຄລິບໜ້າ. ບາຍບາຍ.